ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດໃນຍາມເຊົ້າໆຂອງບ້ານນາຈັນໄຕເດີທ່ານຜູ້ຊົມເດີ ນີ້ເດີ. ບັນຍາກາດ ກໍເລີຍຖ່າຍເຮືອນຊານບ້ານແປ້ນນີ້ແຫຼະ ແຖວບ້ານນາຈັນໄຕນີ້. ອັນນີ້ຄືບ້ານນາຈັນໄຕ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ກໍເປັນສວນປູກໝາກໄມ້ກິນໝາກເນາະ ຂອງປະຊາຊົນນີ້ ຢູ່ບ້ານນາຈັນໄຕ. ອັນນີ້ກໍເຮືອນປະຊາຊົນນີ້ທ່ານຜູ້ຊົມນີ້ ເຂົາຈະເຮັດຮົ້ວອ້ອມເຮືອນໃຜເຮືອນມັນ ເຮືອນໃຜເຮືອນລາວໃດ໋ ເຮືອນໃຜເຮືອນລາວ. ບັນຍາກາດນີ້ກະມີຕົ້ນໄມ້ກິນໝາກ ໝາກມ່ວງ ໝາກຫຍັງຫຼາຍຢ່າງນີ້ ເຮືອນປະຊາຊົນນີ້. ໂອ້ຍ ນີ້ເພິ່ນເຮັດຮົ້ວອ້ອມໝົດ ອານາເຂດໃຜອານາເຂດມັນເດ້ທ່ານຜູ້ຊົມ. ນີ້ເຮືອນຂອງບ້ານນາຈັນໄຕ ນີ້ເຮືອນປະຊາຊົນບ້ານນາຈັນໄຕ. ຖ້າວ່າຜູ້ໃດກາຍໄປກາຍມາກໍຈະໄດ້ເບິ່ງເນາະ ໄດ້ເຫັນ. ຈັກໜ້ອຍເຮົາກໍຈະອອກໄປທາງທົ່ງນາພຸ້ນແຫຼະທ່ານຜູ້ຊົມ. ນີ້ຂີ່ລົດນີ້ອອກໄປທາງທົ່ງນາ. ຍາມນີ້ກໍເຂົາອອກໄປໄຮ່ໄປນາແລ້ວທ່ານຜູ້ຊົມ. ເຫັນບໍ່? ມີແຕ່ເຮືອນ ມີແຕ່ເຮືອນເຂົາ ມີແຕ່ເຮືອນຊານບ້ານແປ້ນ ເຂົາກໍອັດປະຕູປະຕ່າງໄວ້. ມີແຕ່ລູກແຕ່ຫຼານຢູ່ເຮືອນກະ ພໍ່ແມ່ນີ້ອອກທົ່ງໄຮ່ທົ່ງນາໝົດແລ້ວນີ້ທ່ານຜູ້ຊົມ. ເຮົາກໍຈະໄດ້ຜ່ານທົ່ງໄຮ່ທົ່ງນາເຂົາໄດ໋. ມື້ນີ້ເຂົາດຳໄຮ່ດຳນາ ເຮົາກໍຈະຖ່າຍບັນຍາກາດທົ່ງໄຮ່ທົ່ງນາໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເລີຍທ່ານຜູ້ຊົມ. ພໍ່ແມ່ພີ່ນ້ອງຢູ່ຕ່າງປະເທດກໍບໍ່ເຄີຍເຫັນ ກໍຈະໄດ້ເຫັນໃນມື້ນີ້ແຫຼະ ວ່າບັນຍາກາດດຳໄຮ່ດຳນາຂອງປະຊາຊົນລາວເຮົານີ້ເປັນແນວໃດ ກໍຈະໄດ້ຮັບຊົມເດີທ່ານຜູ້ຊົມເດີ. ຈັກໜ້ອຍຮອດ ຈັກໜ້ອຍກໍຊິຖ່າຍໃຫ້ເບິ່ງບັນຍາກາດທົ່ງໄຮ່ທົ່ງນາທີ່ເຂົາດຳຫັ້ນນະ. ບໍ່ວ່າພໍ່ແມ່ພີ່ນ້ອງຢູ່ຝຣັ່ງເສດເນາະ ຢູ່ຝຣັ່ງເສດ ຢູ່ນິວຊີແລນ ຢູ່ສະວິດເຊີແລນ ແລ້ວກໍຢູ່ອາເມລິກາເນາະ ຖ້າວ່າບໍ່ເຄີຍເຫັນກໍຈະໄດ້ເຫັນບັນຍາກາດທົ່ງໄຮ່ທົ່ງນາຈັກໜ້ອຍນີ້. ເຮົາກໍຈະຖ່າຍເບິ່ງ ອັນນີ້ເຮືອນປະຊາຊົນ ນີ້ແບບຊົງເກົ່າຊົງເດີມເດ້ທ່ານຜູ້ຊົມ ຊົງແບບເຮືອນລາວເຮົາແບບນີ້. ອັນນີ້ກໍຄືກັນ ເຮືອນແບບເຮືອນໄມ້ ແບບໂບຮານນະ ເອົາໄມ້ມາເຮັດເຮືອນເຮັດຊານນະ. ອັນນີ້ກໍອອກໄປທົ່ງໄຮ່ທົ່ງນາເມື່ອກີ້ນີ້ ລົດໄຖເຂົາຜ່ານ. ອັນນີ້ຄືເຮືອນປະຊາຊົນນີ້ ສວຍສົດງົດງາມ. ນີ້ ອັນນີ້ກໍໂຮງຮຽນປະຖົມເດີ ນີ້ໂຮງຮຽນປະຖົມບ້ານນາຈັນໄຕທ່ານຜູ້ຊົມ. ນີ້ບັນຍາກາດ ໂອ້ຍ ບັນຍາກາດໃນຍາມເຊົ້າໆ ເມື່ອຄືນນີ້ກໍຝົນຕົກທ່ານຜູ້ຊົມ. ນີ້ຖະໜົນຫົນທາງກໍບໍ່ມີຂີ້ຝຸ່ນປານໃດ ເພາະວ່າຝົນລ້າງ ຝົນມັນແໜ້ນເດ້ ມັນແຈບ. ນີ້ບັນຍາກາດເຮືອນເຂົາຕັ້ງເຮືອນໃໝ່ເດ້ນີ້ ຂອງປະຊາຊົນ. ອັນນີ້ກໍດິນ ໂອ້ ອັນນີ້ກໍໄປບ້ານນາສະກຸ ນີ້ຫົນທາງໄປບ້ານນາສະກຸເດີທ່ານຜູ້ຊົມ. ນີ້ເຮືອນປະຊາຊົນ ຊານມາແສນ ນີ້ທົ່ງໄຮ່ທົ່ງນາເຂົາດຳແລ້ວແຫຼະທ່ານຜູ້ຊົມ. ນີ້ໂຕນີ້ຮະ ນ້ຳມາກໍດຳເລີຍນີ້ ທົ່ງໄຮ່ທົ່ງນາ. ໂຕນ້ຳເຕັມທົ່ງໄຮ່ທົ່ງນາແລ້ວ ບັນຍາກາດທ່ານຜູ້ຊົມເອີຍ. ເບິ່ງນີ້ທົ່ງໄຮ່ທົ່ງນາເຂົາ ອັນນີ້ກໍກ້າ ນີ້ກ້າທ່ານຜູ້ຊົມ ຈະຫຼົກກ້າໄປດຳ. ນີ້ ອັນນີ້ກໍບາງຄົນກໍເຮັດນາຫວ່ານກໍມີ ອັນນີ້ກ້າ ປູກກ້າຫຼາຍເຈົ້າ. ນີ້ ເຈົ້າກໍດຳໝົດເລີຍນີ້ ເຂົາໄຖໝົດແລ້ວທ່ານຜູ້ຊົມ. ເຈົ້າກໍຂຽວລຸ່ມໆ ແລະຄວາມງາມນີ້ ທົ່ງໄຮ່ທົ່ງນາ. ຜູ້ໃດຄິດເຖິງອະດີດຄາວຫຼັງກໍເບິ່ງເດີນີ້ເດີທ່ານຜູ້ຊົມ. ພໍ່ແມ່ພີ່ນ້ອງໄປຕ່າງປະເທດຫັ້ນນະ ເມື່ອກ່ອນເຄີຍເຮັດໄຮ່ເຮັດນານຳພໍ່ນຳແມ່ເນາະ ແຕ່ກໍໄດ້ເບິ່ງເອົານີ້ທ່ານຜູ້ຊົມ ແບບເຮັດແບບປະຖີປະຖັນ ເຮັດແບບຫຍັງ ເຮັດແບບດັ້ງເດີມຫັ້ນນະ ຂອງລາວເຮົາ ແບບວິຖີຊີວິດແບບດັ້ງເດີມ ອັນໄຖນາແລ້ວກໍດຳນານີ້. ເຫັນບໍ່ທ່ານຜູ້ຊົມ? ພໍ່ແມ່ພີ່ນ້ອງຢູ່ຕ່າງປະເທດກໍຮັບຊົມ ໄດ້ເປັນບຸນນັ້ນນະ ໄດ້ເປັນບຸນຕາໄດ໋ທ່ານຜູ້ຊົມ. ອັນນີ້ກໍຢູ່ປະເທດລາວເຮົານີ້ແຫຼະທ່ານຜູ້ຊົມ ຢູ່ເມືອງພະລານໄຊເດີ ແຂວງສະຫວັນນະເຂດ. ພໍ່ແມ່ພີ່ນ້ອງຢູ່ຕ່າງປະເທດເຂົ້າມາເບິ່ງກະເບິ່ງໃຫ້ຈົບທ່ານຜູ້ຊົມ ຈະໄດ້ເຫັນຫຼາຍຢ່າງໃນເຂົາເຮັດໄຮ່ເຮັດນານີ້. ອັນນີ້ຄືບັນຍາກາດຖ່າຍມາໃໝ່ໆ ໃຫ້ທ່ານຜູ້ຊົມເບິ່ງໂລດໄດ໋ນີ້. ບັນຍາກາດເຫັນບໍ່ຫັ້ນນະ ພໍ່ແມ່ປະຊາຊົນຢູ່ໄຮ່ຢູ່ນາແຫຼະ ຫຼົກກ້າຫຼົກຫຍັງແລ້ວນີ້ ລົດຖອກລົດໄຖນີ້ ຖຽງນອກຖຽງນານີ້ ມາແລ້ວກໍ ໂອ້ຍ ຢູ່ໄຮ່ຢູ່ນາ ຍາມຝົນແລ້ວກໍຢູ່ໄຮ່ຢູ່ນາໝົດແຫຼະນີ້ ໂອ້ ທ່ານຜູ້ຊົມເອີຍ ນີ້ ນີ້ ອັນນີ້ກໍດິນເດ້ນີ້ ດິນເຂົາກຳລັງໄຖແລ້ວນີ້ ນີ້ລົງດຳນາແລ້ວນີ້. ໂອ້ຍ ນ້ຳເຕັມທົ່ງໄຮ່ທົ່ງນາແລ້ວ. ໄປ ເປັນຕາມ່ວນຢູ່ເດ້ທ່ານຜູ້ຊົມ. ຖ້າວ່າຜູ້ໃດມາທ່ຽວລາວກໍມາເດີ ຍາມນີ້ເດີ ຍາມດຳໄຮ່ຍາມນາເດ້ ຍາມນີ້. ຍາມຝົນ ຍາມນີ້ນະ. ນີ້ຍາມລົງໄຮ່ລົງນາ ວິຖີຊີວິດແບບດັ້ງເດີມ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງຮັບຊົມ ບັນຍາກາດແບບທຳມະຊາດເລີຍແຫຼະນີ້ນະ ທົ່ງໄຮ່ທົ່ງນາ ທ່ານຜູ້ຊົມເອີຍ. ອັນນີ້ກໍຫ້ວຍນີ້ທ່ານຜູ້ຊົມ ນີ້ຫ້ວຍແລ້ວນີ້ ນີ້ຫ້ວຍແລ້ວເດີນີ້ ນ້ຳນີ້ ນ້ຳລົງແລ້ວ ແຕ່ເກົ່າເຕັມພັງ. ນີ້ທົ່ງໄຮ່ທົ່ງນາ ຫົນທາງ ຫົນທາງກໍ ໂອ້ຍ ນີ້ ອັນນີ້ກໍໄຖໝົດແລ້ວທ່ານຜູ້ຊົມ ມີແຕ່ຄາດ ມັນໄຖແລ້ວກໍຄາດ ແລ້ວກໍດຳແລ້ວບັດນີ້ ນ້ຳພ້ອມ ກ້າພ້ອມ ມີແຕ່ດຳຢ່າງດຽວບັດນີ້ ຮອດຍາມໄຮ່ຍາມນາແລ້ວ. ວິຖີຊີວິດຂອງຊາວລາວເຮົາ ຢູ່ຕາມທຳມະຊາດ ຫາກິນຕາມທຳມະຊາດທ່ານຜູ້ຊົມ. ຍາມນີ້ກໍອອກໄຮ່ອອກນານີ້ ຫາກິນປູກິນປາ ກິນປູກິນປາແຖວທົ່ງໄຮ່ທົ່ງນາເດ້ ບັນຍາກາດ. ໂອ້ຍ ນີ້ ຕົວນີ້ດຳແລ້ວແຫຼະທ່ານຜູ້ຊົມ ນີ້ດຳແລ້ວໃໝ່ໆເລີຍນີ້ ຍັງແລ້ວວານນີ້ແຫຼະ. ນີ້ ຕົວນີ້ກໍຍັງກຳລັງຊິດຳມື້ນີ້ບໍ່ຈັກນີ້. ນີ້ທົ່ງຖຽງນາ ສອງຖຽງຕິດກັນເລີຍ. ນີ້ມາແລ້ວ ໂອ້ຍ ໜອງສະເດ້ນະ ໜອງສະຢູ່ທົ່ງໄຮ່ທົ່ງນາທ່ານຜູ້ຊົມເອີຍ. ນີ້ ຢູ່ແບບທຳມະຊາດເນາະ. ນີ້ ເຫັນບໍ່ທ່ານຜູ້ຊົມ ມີແຕ່ໄຖແລ້ວໝົດແລ້ວນະນີ້ ມີແຕ່ເຂົາຖ້າແຕ່ດຳຢ່າງດຽວ. ນ້ຳກໍເຕັມທົ່ງເລີຍ ຝົນຕົກແຮງ. ວິຖີຊີວິດແບບລາວໆຂອງເຮົາ ນີ້ ເຕັມຢູ່ນີ້ ຕົ້ນຫຍ້າຄາຂີງ ເຕັມສວນເຕັມໄຮ່ຢູ່. ນີ້ ກ້າກໍຂຽວລຸ່ມໆຢູ່ ນ້ຳກໍເຕັມ. ນາຄົນບ້ານໂພນນີ້ທ່ານຜູ້ຊົມ ບ້ານໂພນ ນາຄົນບ້ານໂພນນີ້ເດ້ ຖຽງນາກະ ອັນນີ້ກະລົກກ້າ. ໂອ້ ກ້າງາມເລີຍ ກ້າຂຽວລຸ່ມໆ. ປ້າ ນ້ຳນີ້ເຕັມເລີຍ ເຕັມໝົດເລີຍ ແຕ່ລະທົ່ງແຕ່ລະບ່ອນເຕັມເບິດນາ. ນາກໍມີແຕ່ງາມໆ ນີ້ທ່ານຜູ້ຊົມ. ບ່ອນນີ້ຢາກຫຼຸບແດ່ ຫົນທາງນີ້ ຈ້ຳພື້ນເລີຍນີ້ ນ້ຳເຊາະເດ້ນີ້ ຮອດຍາມນີ້ນ້ຳເຊາະ. ໂອ້ຍ ທ່ານຜູ້ຊົມ ບ້ານນາຈັນໄຕ ເຂດບ້ານນາທ່ອນ ແຕ່ກ່ອນແຕ່ແສງນາທ່ອນເດ້ ຢູ່ເມືອງພະລານໄຊຫັ້ນນະທ່ານຜູ້ຊົມ. ຖ້າວ່າຜູ້ໃດຢູ່ສະຫວັນນະເຂດຊິໄດ້ຍິນດອກ ຕາແສງນາທ່ອນ ເມືອງພະລານໄຊຫັ້ນນະ. ນາຈັນໄຕກໍຢູ່ໃກ້ໆນີ້ແຫຼະທ່ານຜູ້ຊົມ. ນີ້ບັນຍາກາດ ໂອ້ຍ ພໍ່ແມ່ພີ່ນ້ອງໄປຢູ່ຕ່າງປະເທດກໍຫຼາຍເດ້ ຢູ່ແຖວນາທອກນາທ່ອນ ຢູ່ແຖວເມືອງພະລານໄຊນີ້ ຢູ່ເມກາບໍ ຢູ່ຝຣັ່ງເສດນີ້ທ່ານຜູ້ຊົມ. ນີ້ ຊິແພນກ້ອງໃຫ້ເບິ່ງເດີນີ້ເດີ ນີ້ບັນຍາກາດອ້ອມໆ ທົ່ງໄຮ່ທົ່ງນານີ້ນະ. ນີ້ ອັນນີ້ຍັງເປັນປ່າຢູ່ເດ້ທ່ານຜູ້ຊົມ ເປັນຫ້ວຍນະຕົວນະ. ອັນນີ້ກໍທົ່ງໄຮ່ທົ່ງນາ ເບື້ອງນີ້ກໍເປັນຫ້ວຍ ເບື້ອງນີ້ກໍທົ່ງນາທ່ານຜູ້ຊົມ. ນີ້ໆ ເຂົາໄຖໝົດແລ້ວເດ້ ເຈົ້າກໍໄຖກົບໄປກົບມາຢູ່ນີ້ ກໍດຳແລ້ວບັດນີ້ ເຮັດນາເນາະທ່ານຜູ້ຊົມ. ພໍ່ແມ່ພີ່ນ້ອງທີ່ເຄີຍເຮັດໄຮ່ເຮັດນາກໍ ໂອ້ ຊົງຊິຄິດຮອດແຫຼະ ເຫັນຄລິບນີ້ນະ. ພີ່ນ້ອງທາງອາເມລິກາບໍ ແລ້ວກໍທາງຝຣັ່ງເສດ ຫຼາຍໆນີ້ກໍຝຣັ່ງເສດກໍຫຼາຍເດ້ ຢູ່ເມກາກໍຫຼາຍຄືກັນ ພໍ່ແມ່ພີ່ນ້ອງເຮົານະ ຍົກຍ້າຍໄປຢູ່ຕ່າງປະເທດ. ເມື່ອເຫັນຄລິບນີ້ຄືປະເທດລາວເດີ ຄລິບປະເທດລາວເຮົານີ້ ຖ່າຍວິຖີຊີວິດແບບປະຊາຊົນລາວເຮົານີ້ແຫຼະ ໃຫ້ເບິ່ງ ເບິ່ງແລ້ວກໍຄອມເມັນມາແດ່ເດີ ວ່າຢູ່ປະເທດໃດແດ່ ຢູ່ເມກາບໍ ຫຼືວ່າຢູ່ຝຣັ່ງເສດ ຫຼືວ່າຢູ່ປະເທດອື່ນໆເນາະ ຢູ່ແຄນາດອກ ແຄນາດາ ຢູ່ສະວິດເຊີແລນ ຢູ່ນິວຊີແລນ ຫຼືວ່າຫຼາຍໆປະເທດຫັ້ນນະ. ອັນນີ້ກໍຄືວິຖີຊີວິດຂອງລາວເຮົາແຫຼະນີ້ ຖຽງນາເຫັນບໍ່ ມີລົດໄຖພ້ອມ ຫຍ້າກໍຂຽວໆນີ້ ນີ້ກ້າກໍງາມໆ ຂຽວຄືກັນກ້າ. ນີ້ຕົວນີ້ໄຖແຫຼະ ໄຖແລ້ວມື້ນີ້ ແຖວແຫຼະ ໄຖແລ້ວໃໝ່ໆ ຫັນລົງດຳແຫຼະ ໄດ້ລະເຄິ່ງໄຮ່ເລີຍເດ້. ໂອ້ ລົງແຕ່ເຊົ້າເລີຍຊະ. ນີ້ທ່ານຜູ້ຊົມ ບັນຍາກາດ ໂອ້ຍ ນີ້ ອັນນີ້ກໍຂຽວແລ້ວນີ້ ເຫັນນາສັກຫຼຸມຕິນີ້ ນາຫວ່ານຕົວນີ້ທ່ານຜູ້ຊົມ ນາຫວ່ານກໍມີເດີນີ້ເດີ. ບັນຍາກາດນາຫວ່ານ ນາຫວ່ານນີ້ຂຽວໝົດແລ້ວນີ້ ນາຫວ່ານຕົວນີ້ທ່ານຜູ້ຊົມ ເຂົາເຮັດນາຫວ່ານເອົາ. ປາໂທ້ ໂອ້ຍ ບາງຄົນກໍເຮັດນາຫວ່ານທ່ານຜູ້ຊົມ ເຮັດນາຫວ່ານຫຼາຍປີນີ້ ຕົວຂຽວໆນີ້ເປັນນາຫວ່ານເດ້ທ່ານຜູ້ຊົມ. ອັນນັ້ນນາດຳນະ ເຂົາຫາກະໄຖແລ້ວນີ້. ໂອ້ ໂອ້ ເຮັດປະສົມປະສານ ນາຫວ່ານພ້ອມ ນາດຳພ້ອມທ່ານຜູ້ຊົມ. ນີ້ໆ ປະຊາຊົນລົງດຳແລ້ວນີ້ ໄດ້ແລ້ວນີ້. ໂອ້ ໄດ້ ເຂົາລົງດຳແລ້ວ ລົງດຳໄຮ່ດຳນາແລ້ວນີ້. ເບິ່ງ ອັນນີ້ກໍເປັນບ້ານເກົ່າເດ້ທ່ານຜູ້ຊົມ ເປັນບ້ານຮ້າງ ບ້ານເກົ່າ ເຂົາຍ້າຍອອກໄປນອກທາງພຸ້ນນະ. ນີ້ ໂອ້ຍ ນີ້ ດຳແລ້ວແຫຼະໂຕນີ້ ຂຽວແລ້ວ ເລີ່ມຂຽວແລ້ວ ມັນຖືກນ້ຳຂຽວແລ້ວນີ້. ເຂົາດຳໄວທ່ານຜູ້ຊົມ ນ້ຳມາກໍດຳໂລດ ພໍໄດ້ມີກ້າພ້ອມນະ ສະບາຍຢູ່ເດ້. ນີ້ ອັນນີ້ກໍຕົ້ນພ້າວ ເປັນບ້ານເກົ່າ ເປັນບ້ານເກົ່າບ້ານຮ້າງ ເຂົາວ່າຍ້າຍອອກໄປນອກທາງພຸ້ນ. ອັນນີ້ກໍເປັນທົ່ງໄຮ່ທົ່ງນາເຂົາ ຢູ່ແຖວເຮືອນແຖວຊານເຂົາ. ນີ້ບັນຍາກາດ ໂອ້ຍ ທົ່ງໄຮ່ທົ່ງນາ ນ້ຳເຕັມຢູ່ນີ້ ນ້ຳເຕັມໄຮ່ເຕັມນາຢູ່ເດີນີ້. ເບິ່ງນີ້ ຍາມອອກໄຮ່ອອກນາ ເຂົາກໍມາອອກໄຮ່ອອກນາ ດຳໄຮ່ດຳນາແລ້ວກໍເຂົ້າໄປພຸ້ນແຫຼະ ເພາະວ່າບ້ານເຂົາຢູ່ນອກທາງໃດ໋ ບ້ານນີ້ ບ້ານນາແກທ່ານຜູ້ຊົມ ບ້ານນາແກ ເມືອງພະລານໄຊນີ້. ໂອ້ຍ ງາມຫຼາຍ ງາມຫຼາຍ ເຂົ້ານາຕາກ້າ. ກໍຂໍຂອບໃຈເດີທີ່ຕິດຕາມ.